21,690 ກີບດຽວນີ້. ເບິ່ງດູ ຕັ້ງແຕ່ກ່ອນ 290 ມັນແຕກຕ່າງ ມັນຈະເລີນຫຼືບໍ່ຈະເລີນ ພວກທ່ານກໍເຫັນເອົາສ່ຳນັ້ນແຫຼະ. ໃຫ້ເວົ້າຄວາມຈິງແໝພີ່ນ້ອງ ເອົາຄວາມຈິງມາເວົ້າ ເຫັນບໍ່ລະ? ຄວາມເອື້ອເຟື້ອເກື້ອກູນນັ້ນ ຄືຂ້າມເຂົ້າຂ້າມນ້ຳ ໄປຫາກັນກັບ ເອົາປູເອົາປາແຫ້ງ ເອົາປາໃຫ້ກັນ ເອົາໄກ່ໃຫ້ກັນ ແບ່ງປັນກັນກິນສະໄໝກ່ອນ. ນີ້ແຫຼະພີ່ນ້ອງ ມັນໂພດອີ່ຫຼີໃດ໋. 20,000 ກີບ 21,000 ກີບບໍ 20,000 ປະມານນັ້ນເນາະ ທ່ານປະດິດ. ໂພດ ໂພດບໍ່ພີ່ນ້ອງ? ເຮົາມາເບິ່ງແລ້ວພວກນີ້ນະ ເຂົາບໍ່ອາຍເຂົາເດ້. ເຂົາປົກຄອງປະເທດມາ 50 ປີແລ້ວ ເຂົາຍັງບໍ່ຍອມປ່ຽນແປງ ຍັງບໍ່ຍອມເຂົ້າໃຈຄວາມຈິງ ຍັງຮັບຄວາມຈິງບໍ່ໄດ້. ຖ້າຜູ້ໃດໄປເວົ້ານະ ເຂົາຄຽດເຂົາແຄ້ນ. ເຂົາປົກປ້ອງ ເຂົາສ້າງຄົນໃຫ້ຫຼົງໄຫຼໃຝ່ຝັນນຳເຂົານີ້ນະ. ເຂົາໂຄສະນາຊວນເຊື່ອພີ່ນ້ອງ. ລຸງຢູ່ມອນທຣີອອນ ຫຼື ເຄເບັກຄັບ ຢູ່ມອນທຣີອອນລຸງ. ຈາກນີ້ໄປຫາເຄເບັກ 3 ຊົ່ວໂມງເນາະ. ຄັບ ມາໂລດເດີ. ດັ່ງນັ້ນແຫຼະພີ່ນ້ອງ ໃຫ້ຄິດເບິ່ງວ່າ ຢູ່ປະເທດລາວເຮົາແຕ່ກ່ອນສະບາຍ ຢູ່ທາງທຳມາຫາກິນ ເຂົ້ານ້ຳຊ້ຳປາບໍ່ໄດ້ເສຍພາສີ ງົວຄວາຍໄປເຂົາບໍ່ໄດ້ເສຍພາສີ. ສະບາຍດີເມຄາ. ການໄປຮຽນກໍບໍ່ໄດ້ເສຍພາສີ ຮຽນກໍມີຄວາມມີກຳລັງໃຈຢາກຮຽນ. ສະບາຍດີຈຸກ. ລຸງນີ້ໄປໂຮງຮຽນນີ້ດີໃຈ ເສັງແຊກໄດ້ທີ 1 ເສັງອອກ ປ.6 ນີ້ນະ. ໂອ້ ພູມໃຈຂະໜາດ ໄດ້ລາງວັນ ເຂົາເຈົ້າເອົາປຶ້ມ 8,000 ແວກມາໃຫ້ 8000 ແວກ ເຂົາເຈົ້າປຶ້ມດິກຊະແນມາໃຫ້ເປັນລາງວັນ ດີໃຈຂະໜາດ. ເທົ່າດຽວນີ້ກໍຍັງບໍ່ລືມວ່າໄດ້ປຶ້ມ 8,000 ແວກກັບປຶ້ມດິກຊະແນ ເພາະວ່າບໍ່ເຄີຍມີ. ດິກຊະແນຫັ້ນກໍມີຫົວດຽວເບິດໂຮງຮຽນນັ້ນ ຍາດກັນເບິ່ງ. ແປວ່າຜູ້ນີ້ ມື້ນີ້ຜູ້ນີ້ຢືມໄປ ມື້ໜ້າຜູ້ໜ້າຢືມໄປ ໄປເບິ່ງຫັ້ນນະ ໄປຮຽນນະ ປຶ້ມຫົວດຽວໃນຫ້ອງຫັ້ນນະ. ມີຫ້ອງ ປ.6 ອາຈານເພິ່ນມີ ເພິ່ນໃຫ້ຢືມ ປ່ຽນກັນໄປຜູ້ລະຫົວ ຜູ້ລະມື້ວ່າຊັ້ນໄປ. ເອົາໄປຮຽນ ໄປອ່ານ ໄປແປຫັ້ນນະ ແປຜິດແປຖືກຫັ້ນແຫຼະພີ່ນ້ອງ. ເພາະວ່າບໍ່ເຂົ້າໃຈຊັງຂອງມັນ ບໍ່ເຂົ້າໃຈອັນນັ້ນຂອງມັນເນາະ. ແຕ່ວ່າກໍໄດ້ ເຂົ້າໃຈ ປາກໄດ້. ເອົ້າ ເລື່ອງລາວກໍເປັນຈັ່ງຊີ້ແລ້ວອະ ຍ້ອນວ່າບໍ່ມີເງິນຄ່ານ້ຳມັນ ກັບຍ້ອນຄວາມລະເຫຼີງ ກັບຍ້ອນລະບົບຂອງມັນ ມັນໄປບໍ່ໄດ້ແລ້ວພີ່ນ້ອງ. ມັນຈະເປັນຈັ່ງຊີ້ນະ ບໍລິຫານປະເທດແບບນີ້ນະ ມັນກໍເຈັ້ງເບິດມື້ລະຕິພີ່ນ້ອງ ເຈັ້ງເບິດມື້. ຈຳເພາະຕ່າງປະເທດ ເຂົາຈະມາເອົາເບິດຂອງລາວນະ ເຂື່ອນໄຟຟ້າ ປ່າໄມ້ ບໍ່ແຮ່ ຕ່າງປະເທດເຂົາມາຊື້ຈ້າງເຈົ້ານາຍ ມັນໄດ້ກິນໄດ້ຢາກ ເຂົາເລີຍເອົາເບິດພີ່ນ້ອງ ມັນຂາຍປະເທດ. ລະບອບນີ້ເປັນລະບອບຂາຍຊາດອີ່ຫຼີພີ່ນ້ອງ. ພວກຂາຍຊາດຕົວຈິງແມ່ນພວກບັກທອງລຸນ ບັກສອນໄຊນີ້ແຫຼະ ພວກລັດທິຂອງລະອຸບາດອັນນີ້ແຫຼະ. ອັນນີ້ແຫຼະພີ່ນ້ອງ ຄວາມຈິງເດີ. ບັດນີ້ຈະມາເວົ້າເຖິງຢູເຄຣນພີ່ນ້ອງ. ຢູເຄຣນໃນຕອນນີ້ ຫຼັງຈາກປະຕິບັດການໃຍແມງມຸມ ບັກປູຕິນເຈັບຫົວໄຫ້ ບັກປູຕິນໄຫ້. ທະຫານກໍບໍ່ຢາກລົບ ບາງບ່ອນເຂົາຈັບເອົາຊື່ໆ ບໍ່ຍອມລົບ ບໍ່ຍອມຍິງປືນ ຖິ້ມປືນລົງແລ້ວກໍຍົກມື. ຕ່ກ່ອນຄຳບາດໜຶ່ງ 6000 ກີບ ເງິນວຽງຈັນ ແມ່ນ ອັນນີ້ມີວິດີໂອຢັ້ງຢືນອີ່ຫຼີ. ບໍ່ໄດ້ແພງເດ້ ສະຫຼຶງໜຶ່ງ 2500 ຄືວ່າຊັ້ນແຫຼະ ເງິນວຽງຈັນເດ້ ມັນໄດ້. ເອົາ ເວົ້າເຖິງຢູເຄຣນເນາະ ບາດນີ້ເນາະ ໃນເມື່ອວ່າປະຕິບັດແຜນການໃຍແມງມຸມແລ້ວ ສຳເລັດຜົນແລ້ວ ຄົນຢູເຄຣນນີ້ນະ ເຂົາດີໃຈທີ່ສຸດ ເຂົາພູມໃຈໃນໂຕເຂົາທີ່ຕໍ່ຕ້ານໄດ້. ພ້ອມດຽວກັນນັ້ນ ເຊເລັນສກີກໍໄປປະຊຸມນາໂຕ ໄປປະຊຸມຮ່ວມກັບນາໂຕ ຢູ່ເລໂຕນີບໍ່ ຢູ່ໃສນີ້ແຫຼະ. ພວກຟິນແລນ ສະວີເດັນ ສະໜັບສະໜູນເຕັມທີ່ ຕຽມທະຫານເຕັມທີ່ ແລະ ສົ່ງອາວຸດໃຫ້ຢູເຄຣນເຕັມທີ່. ແຕ່ຢູເຄຣນບໍ່ໄດ້ນິ່ງດູດາຍ ບໍ່ໄດ້ນັ່ງຢູ່ເສີຍໆ ສາມາດ ເງິນທີ່ຊ່ວຍເຫຼືອມານັ້ນ ຢູເຄຣນບໍ່ໄດ້ເອົາໄປໃຊ້ຈ່າຍສຸລຸສຸລ່າຍ ເອົາມາພັດທະນາໂດຣນ ມາພັດທະນາໂດຣນນ້ອຍນີ້ນະ ລາຄາຖືກໆນີ້ແຫຼະ ຢູເຄຣນຜະລິດເອງ ທຳເອງ ຕັ້ງເປົ້າໝາຍໃສ່ 20000 ໂດຣນຕໍ່ປີ ຈະຜະລິດໃຫ້ໄດ້ 10000 ຫາ 20000. ຕອນນີ້ເປົ້າໝາຍເອົາ 10000 ກ່ອນ ປີນີ້ 2025 ນີ້ ນີ້ ແລ້ວເຂົາຜະລິດໄດ້ 5-6 ພັນ 5-6 ພັນ ບໍ່ແມ່ນ 20000 ເດ້ 10 ລ້ານແໝ 10 ລ້ານຄັນຕໍ່ປີ 10 ລ້ານໃດ໋ພີ່ນ້ອງ. ຂ້າພະເຈົ້າເວົ້າຜິດ ຂໍໂທດ. ແລະຕອນນີ້ຜະລິດໄດ້ 6 ລ້ານ 5-6 ລ້ານລຳຕໍ່ປີ. ຈະບໍ່ໃຊ້ຄົນລົບ ຈະໃຊ້ໂດຣນລົບແທນຄົນ. ໂດຣນອັນນັ້ນນະ ສາມາດຕຸ້ມໄປລູກໜຶ່ງນີ້ ທຳລາຍໄປສອງສາມຄົນ. ແລ່ນເຂົ້າໄປຮູກໍເຂົ້າໄປຮູ ຄັນມັນຍັງບໍ່ຕາຍຊ້ຳອີກ. ສົງຄາມແບບໃໝ່ ຢູເຄຣນພາໂລກທັງໂລກຕາສະຫວ່າງ ເປັນການທົດລອງຂອງໂລກ ຢູເຄຣນນີ້ນະ ແລະເປັນບົດຮຽນຂອງໂລກ ເປັນອາຈານຂອງໂລກ. ຄົນຢູເຄຣນນະ ເຮັດສົງຄາມແບບໃໝ່ ພວກເຮັດຍົນ F-35 ພວກເຮັດຍົນຫຍັງນີ້ ຕົກຕະລຶງແລ້ວດຽວນີ້ນະ. ແມ້ຕັ້ງແຕ່ດາສະກັດໂດຣນຂອງອີຣານກໍໃຊ້ໂດຣນແລ້ວດຽວນີ້ນະ. ຄົນຢູເຄຣນຜະລິດໂດຣນຕົວໜຶ່ງ ໂດຣນນົກກະຍາງຂາວບໍ ໂດຣນຫຍັງນີ້ແຫຼະ ບິນຂຶ້ນ 5,000 ກິໂລແມັດ 5,000 ແມັດ ຢູ່ທ້ອງຟ້າ ໄປໄດ້ປະມານ 10,000 ແມັດ ກິໂລແມັດ 10 ກິໂລແມັດ ສາມາດບິນຂຶ້ນສະກັດກັ້ນໂດຣນຊາຮິດຂອງອີຣານ ຂຶ້ນໄປຕຳເອົາໂລດ. ບິນຂຶ້ນໄປ ຕົວໃດມາບິນຕຳໂລດ ເພາະວ່າໃຊ້ AI ຢູ່ໃນນັ້ນ. ມັນຈະວົນວຽນຢູ່ໃນເທິງຫັ້ນ ມັນໃຊ້ຄຳສັ່ງ AI ນັ້ນຂຶ້ນໄປຕຳເອົາ. ນີ້ພີ່ນ້ອງ ຄົນຢູເຄຣນເຂົາປັບໂຕ ນັ້ນແຫຼະ ຄັກໃດ໋ພວກຢູເຄຣນນີ້ນະ ເຂົາກ້າວໜ້າ. ແມ້ແຕ່ເຢຍລະມັນຕອນນີ້ກໍໄປປະສົບເອົານຳຢູເຄຣນເລື່ອງຍຸດທະສາດການລົບ. ຫຼາຍໆປະເທດມາປະສົມປະສານກັນນຳຢູເຄຣນ. ນີ້ ຣັດເຊຍໃນຕອນນີ້ແປວ່າ ຫຼັງຈາກປະຕິບັດການໃຍແມງມຸມແລ້ວ ເພິ່ນກໍສົ່ງ 1000 ກວ່າລຳພຸ້ນຕົວະ 450 ລຳມາຖະຫຼົ່ມໂດຣນເພິ່ນນະ. ແຕ່ວ່າຢູເຄຣນເຂົາຕອບໂຕ້ໄດ້ ເຂົາຕ້ານໄດ້ບາງອັນບາງແນວ ມັນບໍ່ໄດ້ມາເຖິງເປົ້າໝາຍມັນນັ້ນ. ຣັດເຊຍລົ້ມເຫຼວພີ່ນ້ອງ. ຕອນນີ້ນາໂຕເອົາທ່າທີແລ້ວ ຂະຫຍັບເຂົ້າໄປໃກ້ຕິກໆ ພ້ອມຈະຮຸບໂລດ. ໂປແລນ, ຟິນແລນ, ສະວີເດັນ, ເຢຍລະມັນ, ອັງກິດ, ຝຣັ່ງເສດ ຕຽມກັນໝົດແລ້ວ. ໂດນັລ ທຣຳ ຈະຊ່ອຍຫຼືບໍ່ຊ່ອຍ ເຂົາກໍບໍ່ສົນແລ້ວດຽວນີ້ນະ. ນີ້ເປັນຂ່າວໃໝ່ໆ ພີ່ນ້ອງ, ເປັນຂ່າວໃໝ່ໆ ທີ່ຂ້າພະເຈົ້າຟັງມາມື້ຄືນນີ້. ຝຣັ່ງກໍຊ່າລືກັນເບິດທຸກຊ່ອງເລີຍ ຕາມຂ້າພະເຈົ້າໄປຟັງ. ຂ້າພະເຈົ້າເວົ້າກ່ອນແລ້ວມື້ວານນີ້, ຝຣັ່ງຫາກໍມາເວົ້າມື້ຄືນນີ້. ຂ່າວຝຣັ່ງຫາກໍມາໂຊເລກັນ ແຕ່ລະຊ່ອງ ແຕ່ລະຊ່ອງ ພວກຄອມເມັນເຕເຕີຝຣັ່ງເສດມາເວົ້າເລື່ອງວ່າ ຢູເຄຣນນີ້ກໍ່ການກະທຳແບບຈົນຕົກຕະລຶງ, ກໍ່ການກະທຳແບບໜ້າເຫຼືອເຊື່ອ. ທຣຳຈັບມືກັບເຊເລັນສກີ ປູຕິນຕົກຕະລຶງ. ອາດຊິເປັນເດ້ ອາດຈະຈັບໄດ໋. ທຣຳນີ້ໄປບໍ່ລອດເດ້ ອາດຈະຈັບໄດ໋. ສະບາຍດີຈູສ່ຽວ. ເພາະວ່າເຊນາເຕີ 80 ຄົນຮຽກຮ້ອງທຣຳ. ຖ້າບໍ່ຊັ້ນ ທຣຳນີ້ກໍຈະຢູ່ໃນຂັ້ນທີ່ວ່າ impeachment ເດ້ ໃນອະນາຄົດອາດຈະເປັນແນວນັ້ນເດ້. ດັ່ງນັ້ນ ທຣຳກໍຕ້ອງລ້ຽວແຫຼະ. ແຕ່ວ່າຂ້າພະເຈົ້າບໍ່ເຫັນ ເຈດີ ແວນ ດຽວນີ້ນະ ປາກົດວ່າບໍ່ມີບົດບາດ ເປັນຮອງປະທານາທິບໍດີ ຄືຈະເສົ້າໝອງແທ້ ຄືໂສກເສົ້າເຫງົາໃຈແທ້ ຜິດຫວັງຢ່າງໃດເນາະ? ບໍ່ສູ່ເຫັນ ເຈດີ ແວນ ໃດ໋. ນາຍອີລອນ ມັສ ກໍແມ່ນວ່າລາອອກຈາກລັດຖະບານ. ມັນເປັນແນວໃດວະ? ແຕ່ວ່າຢູເຄຣນເຂົາຈັດການກັບຣັດເຊຍນັ້ນ ເຂົາບໍ່ໄດ້ບອກໃຫ້ອາເມລິກາຮູ້. ເພາະວ່າເປັນຫຍັງເຂົາບໍ່ບອກ? ເຂົາຢ້ານພວກນີ້ໄປບອກບັກປູຕິນກ່ອນ. ສະບາຍດີ ຟີລິບ ແພງສີເນາະ. ຢູເຄຣນປະເທດເຂົາພັດທະນາໄປຫຼາຍ ແມ່ນ. ສະບາຍດີ BCS ເນາະ. ອັນນີ້ພີ່ນ້ອງ ປະເທດນ້ອຍໆ ແຕ່ເຂົາໃຊ້ຫົວສະໝອງ ເຂົາສາມັກຄີກັນ ພັກຝ່າຍຄ້ານ ພັກຝ່າຍລັດຖະບານ ເຂົາເປັນໃຈກັນ ເຂົາເປັນໜຶ່ງດຽວກັນ ເຂົາເອົາປະເທດໄປລອດກ່ອນ. ຕອນນີ້ເຂົາມອບໃຫ້ເຊເລັນສກີ ເພາະເຊເລັນສກີສື່ສານໄດ້ດີກັບສາກົນ ກັບຕ່າງປະເທດ ແລ່ນໄປຫາປະເທດໃດ ໄປຂໍການຊ່ວຍເຫຼືອຈາກໃຜ. ດັ່ງນັ້ນການປະຊຸມກັນນາໂຕ ເຊເລັນສກີເປັນພະເອກຢູ່ໃນນັ້ນ ໃນຂະບວນການນາໂຕນັ້ນ ສະແດງວ່າເຂົາຕ້ອງມີຂໍ້ຕົກລົງລັບແນ່ນອນ. ນາຍປູຕິນເດ ນາຍປູຕິນຕອນນີ້ລະທົມຂົມຂື່ນແລ້ວ ເສຍເຄື່ອງບິນຕູ້ໄປ. ເສຍເຄື່ອງບິນຕູ້ໄປ ໜຶ່ງໃນສາມ ດີບໍ່ດີ ເຄິ່ງຕໍ່ເຄິ່ງ. ໂຍນຕູ້ 59 ຕູ້ 22 ໄປເບິດແຫຼະ ໂຍນເອແວັກ ໂຍນຈັບສັນຍານນັ້ນ ເສັດເບິດແຫຼະ. ສະບາຍດີ ທ່ານວົງສະຫວັນເນາະ. ອັນນີ້ມັນເປັນສັນຍານໃຫ້ໂລກນີ້ພາກັນຕື່ນຂຶ້ນມາວ່າ ຣັດເຊຍກັບຈີນນີ້ເປັນອັນຕະລາຍຂອງໂລກແລ້ວ. ໃຜກໍເຂົ້າໃຈແລ້ວ ອາເມລິກາຕັ້ງໃຈໃສ່ຈີນ, ຢູໂຣບຕັ້ງໃຈໃສ່ບັກປູຕິນ. ດັ່ງນັ້ນ ອາເມລິກາກັບຢູໂຣບກໍຄົງຈະຖິ້ມກັນບໍ່ໄດ້ເໝືອນເດີມ ຖ້າເກີດສົງຄາມໂລກຂຶ້ນມາ. ໃນເອເຊຍນີ້ ຫຼັງຈາກສົງຄາມໃນຢູໂຣບງຽບໄປ, ສົງຄາມໃນເອເຊຍຈະລະເບີດຂຶ້ນ ຫຼືຈະລະເບີດພ້ອມກັນກໍໄດ້. ສໍ່ເຄົ້າວ່າມັນຈະຕົກລົງກັນບໍ່